ະບາຍດີ ສະບາຍດີເດີ. ທາງເຮົາກໍໄດ້ມາຫາສາວໂສດ. ໂດຍ. ກ່ອນອື່ນທາງເຮົາກໍຊິຂໍອະນຸຍາດຖາມຊື່ທາງເອື້ອຍເພິ່ນກ່ອນເນາະ. ຊື່ວ່າຈັ່ງໃດເອື້ອຍ? ສຸກສະຫວັນ. ເອື້ອຍສຸກສະຫວັນ. ຊື່ມ່ວນເນາະ. ແມ່ນ. ໂດຍ. ອາຍຸຈັກປີເອື້ອຍ? 35. ອາຍຸ 35 ປີ. 35 ປີ. ກຳລັງດີ. ແມ່ນ. ເຄີຍສ້າງຄອບຄົວມາບໍ່ເອື້ອຍ? ບໍ່ເຄີຍ. ບໍ່ເຄີຍສ້າງຄອບຄົວເດ້ສາວຫຼ້ານ້ອຍເພິ່ນນະ. ຖືວ່າເປັນຜູ້ສາວໂສດ ລຸ້ນໃຫຍ່ລຸ້ນກາງເນາະ. ໂດຍ ໂດຍ ໂດຍ. ກໍບໍ່ເຄີຍແຕ່ງງານ? ບໍ່ເຄີຍ. ໂອ້ ເປັນສາວໂສດຊິງໆເລີຍ. ຫາຍາກເດ້ ເພາະເຮົາໄປຖ່າຍກໍໜ້ອຍນັກ ຊິມີແບບວ່າຜູ້ສາວໂສດອາຍຸຫຼາຍຊ່ຳນີ້ ແບບຍັງບໍ່ເຄີຍແຕ່ງງານແບບນີ້ຫັ້ນນະ. ແມ່ນໆ. ສ່ວນຫຼາຍຂະໜາດຍັງ 10 ປາຍປີກໍຍັງເປັນແມ່ຮ້າງແບບນີ້ຫັ້ນນະ. ຄວາມໝາຍທາງເອື້ອຍເພິ່ນກໍຍັງ ໂດຍ. ເປັນຄົນທີ່ແບບວ່າຍັງບໍ່ເຄີຍແຕ່ງງານ. ບໍ່ມີຜູ້ມັກຮັກບໍ່ເອື້ອຍ? ຖ້າຖາມວ່າມີບໍ່ ກະມີເນາະເອື້ອຍເນາະ ແຕ່ວ່າບໍ່ໄດ້ຈິງຈັງ ບໍ່ໄດ້ລົມແບບນັ້ນບໍ່? ກະລົມໄປ ອັນ ໄປຫຼິ້ນໆ ໄປຊື່ໆນະ. ເພາະວ່າເຂົາເຈົ້າກໍບໍ່ໄດ້ຈິງຈັງເນາະ. ແມ່ນ. ໂດຍ ໂດຍ ໂດຍ. ແບບຕອນອາຍຸ 20 ປາຍອີ່ຫຍັງແບບນີ້ ກໍບໍ່ຄິດຢາກສ້າງຄອບຄົວແດ່ບໍ່ເອື້ອຍ? ຍັງບໍ່ຄິດເລີຍ. ບໍ່ຄິດເລີຍ. ປັດຈຸບັນນີ້ເດ້ຊະ? ປັດຈຸບັນນີ້ກະ ເລີ່ມແລ້ວເນາະ ເລີ່ມຢາກແລ້ວ ເລີ່ມຢາກມີຄອບຄົວແລ້ວລະເນາະ. ໂດຍ. ແລະທາງເອື້ອຍນີ້ຢາກລົມຜູ້ບ່າວທາງໃດເປັນພິເສດ? ທາງໃດກໍໄດ້. ໄດ້ເບິດເນາະ. ໄດ້ເບິດ. ຝັ່ງລາວ ຝັ່ງໄທ ຫຼືຕ່າງປະເທດ? ໂດຍ. ເລື່ອງອາຍຸເພິ່ນເດ້? ອາຍຸປະມານ 30 ປາຍຫາ 55. 30 ປາຍຫາ 55. 60 ໃສ່ອີກ 5 ປີນີ້ ຄວາມໝາຍຫາສ່ວນຫຼາຍເນາະ ສາວຫຼ້ານ້ອຍເນາະ. ໂດຍ. FC ທັງສາວນ້ອຍ ແລະ ສາວເມຍນີ້ ລຸ້ນ 60 ເວີຍ. ໂດຍ. ຜູ້ບ່າວມີແຕ່ຜູ້ບ່າວລຸ້ນໃຫຍ່ຫັ້ນນະ ແບບຄືທາງເອື້ອຍນີ້ເນາະ ເປັນຄົນທີ່ແບບວ່າບໍ່ເຄີຍສ້າງຄອບຄົວນີ້ເນາະ. ໂດຍ. ແຕ່ທາງຜູ້ບ່າວມາຮັກແບບເພິ່ນເປັນພໍ່ຮ້າງພໍ່ໝ້າຍ ສາມາດໂອ້ລົມໄດ້ບໍ່ຊະເອື້ອຍ? ລົມໄດ້. ເພິ່ນມີລູກຕິດເດ້ຊະ ກໍຮັບໄດ້ບໍ່? ໂດຍ. ຮັບໄດ້ເບິດເນາະ. ຮັບໄດ້ເບິດ. ໂດຍ ໂດຍ ໂດຍ. ແລ້ວທາງເອື້ອຍນີ້ມັກຜູ້ຊາຍແບບໃດ? ນິໄສໃຈຄໍເພິ່ນຫັ້ນນະ. ໃຊ່ບໍ່ ບໍ່ອັນກິນເຫຼົ້າສູບຢາ. ບໍ່ກິນເຫຼົ້າສູບຢາ. ເທົ່ານີ້ເອື້ອຍ. ຫຼືຂ້ອຍເວົ້າອັນອີກຕາມຫຼັງບໍ່? ບໍ່ກ້າເວົ້າອອກມາໃນກ້ອງໝົດບໍ່ ວ່າມັກຜູ້ຊາຍແບບໃດ? ເອົາງ່າຍໆເນາະ ຄົນເຮົາເນາະ ກະສ່ວນຫຼາຍກະບໍ່ມັກກິນເຫຼົ້າສູບຢາແຫຼະເນາະ. ມັນແບບວ່າ ຖາມວ່າກິນໄດ້ບໍ່? ຢາເສບຕິດອີ່ຫຍັງ. ບໍ່ເອົາເນາະ. ແມ່ນ. ຂອງແບບນີ້ຄືບໍ່ເອົາ. ແຕ່ສູບຢາທຳມະດາເຮົານີ້ສາມາດສູບໄດ້ເນາະ. ໄດ້ບໍ່? ເພິ່ນວ່າສູບບໍ່ໄດ້ເດ້ກີ້ນີ້ນະ. ໂອ້. ກິນເຫຼົ້າກິນເບຍໄດ້ຊະເອື້ອຍ? ເບຍຫັ້ນກິນໄດ້ຢູ່ ແຕ່ວ່າເຫຼົ້າເກີນກໍບໍ່ໄດ້. ເອົາງ່າຍໆ ຄືກິນແບບວ່າພໍປະມານ. ແມ່ນ. ຫຼືວ່າກິນນຳສັງຄົມ. ແມ່ນ. ມີງອກມີງານຈັ່ງກິນແບບນີ້ນະ. ແມ່ນ. ບໍ່ແມ່ນຊິຢາກເລີຍຊື້ມາກິນຢູ່ເຮືອນແລ້ວກໍບໍ່ເປັນຕາເນາະ. ແມ່ນ. ໂດຍ ໂດຍ ໂດຍ. ກໍຄືອັນນີ້ສິ່ງທີ່ບໍ່ມັກເນາະ. ໂດຍ. ມັກຜູ້ບ່າວເຮັດອາຊີບຫຍັງເອື້ອຍ? ຈະຊິຕອບຈັ່ງໃດເນາະ ກໍຄືເວົ້າງ່າຍໆ ກໍຄືອາຊີບຫຍັງກໍໄດ້ບໍ່? ແມ່ນ ອາຊີບຫຍັງກໍໄດ້. ໂດຍ. ຄືເອື້ອຍນີ້ ປັດຈຸບັນນີ້ເນາະ ເອື້ອຍມີອາຊີບເປັນຂອງຕົວເອງບໍ່? ແມ່ນ ອາຊີບຂອງຕົວເອງ. ເອື້ອຍ ຂາຍເຂົ້າປຽກ. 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 ຂາຍທຸກມື້ບໍ່ເອື້ອຍ? ແມ່ນ ຂາຍທຸກມື້. ລົງສະເພາະຂາຍເຂົ້າປຽກນີ້ ເລີ່ມຕົ້ນລົງຈັກໂມງຂາຍນີ້? 3 ໂມງ. 3 ໂມງ. 3 ໂມງແລງ. 3 ໂມງແລງ ເລີກຈັກໂມງ? ເລີກ 7 ໂມງ. ເລີກ 7 ໂມງແລງ. ຂາຍທຸກມື້ບໍ່ເອື້ອຍ? ແມ່ນ ຂາຍທຸກມື້. ໂດຍ. ຄືຂາຍເວລາສັ້ນແທ້? ແບບຂາຍຕອນເຊົ້ານີ້ ຕອນເຊົ້າແຫຼະ ວຽກຫຼາຍ. ໂດຍ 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 ໂດຍ. ກໍເລີຍເລືອກທີ່ວ່າຊິຂາຍຕອນແລງເອົາ. ແມ່ນ. ໄດ້ຂາຍດີບໍ່ແຕ່ລະມື້? ຂາຍດີຢູ່. ຂາຍດີເນາະ ກໍຖືວ່າເບິດເນາະ. ແມ່ນ. ກໍຖືວ່າໂອເຄ ເພິ່ນຈຶ່ງເລືອກທີ່ວ່າຊິຂາຍເຂົ້າປຽກນີ້ນະ. ໂດຍ ໂດຍ ອາຊີບຄ້າຂາຍ ຂາຍເຂົ້າປຽກເນາະ. ຄັນຜູ້ບ່າວນີ້ ຜູ້ບ່າວແບບມັກຄ້າຂາຍນຳກັນແຮງຄັກເນາະເອື້ອຍເນາະ. ແມ່ນ. ຊິໄດ້ແບບມາຊ່ອຍກັນຫາ ຊ່ອຍກັນສ້າງ. ແມ່ນເນາະ ຄົນເຮົາເນາະ ເຮົາບໍ່ມີທຸລະກິດອື່ນ ກໍມີແຕ່ທຳມາຄ້າຂາຍນຳກັນນີ້ແຫຼະເນາະ. ແມ່ນ. ກໍຄືທາງຜູ້ບ່າວເພິ່ນຮັກມັກທາງເອື້ອຍເນາະ ເພິ່ນຢາກໂອ້ຢາກລົມແລ້ວ ເພິ່ນຢາກໃຫ້ເອື້ອຍໄປຢູ່ໄທນຳ ໄປນຳໄດ້ບໍ່? ບໍ່ໄດ້ ເພາະວ່າມີພາລະຫຍັງນະ. ພາລະແບບໃດເອື້ອຍ? ພໍ່ແມ່ເດ້. ທາງເອື້ອຍມີຍາດຕິພີ່ນ້ອງຈັກຄົນຊະ? ນ້ອງສອງ ເອື້ອຍສອງ ອ້າຍສອງ. ໂອ້ ນ້ອງສອງ ເອື້ອຍສອງ ອ້າຍສອງ. ໂອ້ ລາວເປັນຄົນທີຫ້າ. ແມ່ນ. ໂດຍ ເອົາ ຄືວ່າໄປບໍ່ໄດ້ຊະເອື້ອຍ ຄືວ່າພີ່ນ້ອງຫຼາຍຢູ່? ເພາະວ່າເພິ່ນມີຄອບຄົວແລ້ວ ເພິ່ນແຕ່ງແຍກອອກຕ່າງຫາກ. ມີຄອບຄົວເບິດແລ້ວ. ແມ່ນ. ໂດຍ ແລ້ວຄົນທີ່ບໍ່ມີຄອບຄົວຍັງໃຜແດ່ຊະເອື້ອຍ? ຍັງອັນ ເອື້ອຍເອງບໍ່? ແມ່ນ. ເອື້ອຍ ແລ້ວກໍມີໃຜອີກ? ອ້າຍ. ອ້າຍຄົນໜຶ່ງອີກ. ເພິ່ນໄປເຮັດວຽກຢູ່. ໂດຍ ໂດຍ ໂດຍ. ເອົາງ່າຍໆກໍຄືໃຜກໍເອົາເບິດເລີຍນະ. ນ້ອງ ແມ່ນ ນ້ອງສອງຄົນກໍເອົາເບິດເລີຍຊະບໍ່? ນ້ອງສອງຄົນ ຜູ້ໜຶ່ງໄປຢູ່ສະຫວັນ. ໂອ້. ເຂົາເຈົ້າກໍໄປແບບວຽກໃຜວຽກລາວຫັ້ນນະ. ໂດຍ ໂດຍ ໂດຍ. ກໍເລີຍ ສົມມຸດຕໍ່ໄປເນາະ ຕໍ່ໄປເດ້ຊະ ອາດຊິໄປໄດ້ກໍມີເດ້ເນາະ. ເອົ້າ ນ້ອງກໍຍັງຢູ່ສອງຄົນພຸ້ນນະ. ໂດຍ ໂດຍ ອະນາຄົດເວົ້າບໍ່ໄດ້ເດ້ເນາະ. ແມ່ນ. ເພື່ອລົມກັນ ເຂົ້າອົກເຂົ້າໃຈກັນເນາະ. ໂດຍ ອາດຊິໄປສ້າງໄປສາຢູ່ພຸ້ນບໍ່ ຫຼືວ່າເພິ່ນມາສ້າງມາສາຢູ່ພີ້ກໍດີຄືກັນເນາະ. ກໍຄືວ່າທາງເອື້ອຍນີ້ກະ ມື້ນີ້ກໍຄືວ່າຂາຍເຂົ້າປຽກຄືເກົ່າ. ແມ່ນ ຂາຍຄືເກົ່າ. ຂາຍເຂົ້າປຽກຄືເກົ່າ. ອອກມາໃນມື້ນີ້ກໍເພື່ອຢາກເປີດໃຈຫາຄູ່ຊີວິດເນາະເອື້ອຍເນາະ. ແມ່ນ. ໂດຍ ຊິເປັນໜຸ່ມທາງໃດກໍແລ້ວແຕ່ ຂໍແຕ່ໂອ້ລົມກັນ ແລ້ວກໍຖືກຄໍກັນ ແລະ ພ້ອມທີ່ສ້າງໄປນຳກັນເນາະ. ຖ້າເພິ່ນຢາກມາຫຼິ້ນມາທ່ຽວ ມາຢ້ຽມມາຢາມ ແບບຢາກເຫັນຕົວຈິງແບບນີ້ຫັ້ນນະເອື້ອຍ ໃຫ້ເພິ່ນມາໄດ້ບໍ່? ໄດ້. ໃຫ້ເພິ່ນມາໄດ້ເນາະ. ໂດຍ ທາງເຮົາກໍຊິໄດ້ແບບວ່າ ກ່ອນຊິມາກໍຕ້ອງບອກລ່ວງໜ້າກ່ອນເນາະ ເພາະເຮົາຊິໄດ້ຈັດ ໂດຍ ຕຽມເຄື່ອງຕຽມຂອງໄວ້ຖ້າວ່າຊັ້ນຊະເນາະ. ໂດຍ. ເຮົາຊິໄປລົງຂາຍເຄື່ອງຫັ້ນນະເນາະ ແມ່ນບໍ່ລະ? ໂດຍ ບາງເທື່ອເຮົາຕຽມເຄື່ອງແລ້ວພັດເພິ່ນມາແບບນີ້ຫັ້ນນະ. ໂດຍ ຢູ່ ເຮົາກໍຊິວ່າຈັ່ງໃດ ເອົາເຂົ້າປຽກໃຫ້ເພິ່ນກິນແລ້ວບໍ່ແຮງເລີຍເນາະ ເພິ່ນຊິເບິດຫຼາຍໝໍ້ຊ້ຳ. ຂາຍເຂົ້ານີ້ ອັນຂາຍເຂົ້າປຽກນີ້ ແຕ່ລະມື້ເບິດຈັກໂລເອື້ອຍ? ເຂົ້າປຽກ ເຂົ້າ ມື້ລະ 4-5 ໂລ. ມື້ລະ 4-5 ໂລ ກໍຖືວ່າຫຼາຍຢູ່ເດ້ເນາະ. ໂດຍ ມື້ 4-5 ໂລ. ໂດຍ ເຂົ້າປຽກເສັ້ນເດ້ຊະ? ເສັ້ນກໍ 5 ໂລ. ລວມເປັນຢູ່ 10 ໂລ ບາງມື້ກໍ 10 ກວ່າໂລເນາະ ປະມານນີ້ເນາະ. ໂອ້ ໂດຍ ໂດຍ ຖືວ່າຂາຍເບິດທຸກມື້ເນາະ. ແມ່ນ. ແລະ ມີເວລາຄຸຍຜູ້ບ່າວຢູ່ບໍ່ບາດນີ້? ມີແຕ່ຊ່ວງເຊົ້າ. ຊ່ວງເຊົ້າແມ່ນເນາະ. ແມ່ນ. ຊ່ວງເຊົ້ານີ້ສາມາດລົມໄດ້. ແມ່ນ. ຫຼັງຈາກທີ່ວ່າມາແຕ່ຂາຍເຄື່ອງກໍລົມໄດ້ເນາະ. ໂດຍ. ໂດຍ ໂດຍ ໂດຍ. ເພາະລາວຂາຍກະຊິເວົ້ານຳແດ່ ຂາຍນຳແດ່ ໂທວິດີໂອຄໍກໍໄດ້ກັນ. ຈັ່ງໃດເພາະວ່າທາງທີມງານເຮົາໄປຫາອັນເປີດໃຈລາວ ເພິ່ນວ່າຂາຍເຄື່ອງແພງເນາະ ຊິຕື່ມລູກຄ້າເລີຍ ໃຈດີເດ້ຊະ ລົງໄປໂຕນີ້ ລົງກັນຫຍິບຈັບໃຫ້ແດ່ ແພງເດ້ເນາະ ຊິລຸກງ່າຍນຳຢູທູບເບີ. ມີທາງຕິດຕໍ່ໃຫ້ຜູ້ບ່າວຢູ່ບໍ່? ມີຢູ່. ມີຫຍັງແດ່? ມີເຟສບຸກກັບອັນ ວັອດແອັບບໍ່? ວັອດແອັບ. ໂອ້ ລາຍເດ້ຊະ? ລາຍບໍ່ໄດ້ຫຼິ້ນ. ໂອ້ຍ ໂດຍ ໂດຍ ມີສອງຢ່າງນີ້ເນາະ. ແຕ່ກັນແລ້ວກໍຢ່າ ທາງເຮົາກໍຊິໄດ້ໃຫ້ເອື້ອຍເພິ່ນ ຄັນວ່າເປັນໄປໄດ້ກໍຢາກໃຫ້ຕັ້ງລາຍເນາະ. ໂດຍ. ເພື່ອໄດ້ມາແຈກໜຸ່ມໆ ວ່າຊັ້ນຊະ ບາງຄົນເພິ່ນກໍສະດວກແຊັດທາງລາຍແບບນີ້ຫັ້ນນະເອື້ອຍ ໂອ້ ລາຍມັນເປັນແບບສ່ວນໂຕແດ່ ທັກແຊັດງ່າຍແບບນີ້ຫັ້ນນະ. ກໍຖືວ່າມື້ນີ້ກໍຖືວ່າລົມເນາະ. ຄັນວ່າໜຸ່ມທາງໃດຢາກມາຈັບຈອງຫົວໃຈກໍຟ້າວເຂົ້າມາເລີຍເດີເນາະ. ເພາະວ່າທາງເອື້ອຍເພິ່ນກໍອາຍຸຫຼາຍແລ້ວ ລາວກໍບອກວ່າ ຖ້າວ່າພໍ້ຄົນທີ່ຖືກໃຈກໍຊິພ້ອມສະຫຼະໂສດເລີຍເນາະເອື້ອຍເນາະ. ໂດຍ. ໂດຍ ໂດຍ ຄືທາງເອື້ອຍນີ້ມັກຜູ້ບ່າວແບບຮູບຮ່າງແບບໃດເອື້ອຍ? ຫຸ່ນນ້ອຍ ຫຸ່ນໃຫຍ່ ສູງຕ່ຳ? ມັກຄົນ ມັກສູງບໍ່ ຫຼືມັກ ສູງ. ມັກສູງເນາະ. ພໍດີ. ຫຸ່ນພໍດີຊະເນາະ. ໂດຍ. ໂດຍ ຊິເອົາຈ່ອຍຫຼາຍກໍປິວແມ່ເນາະ ໂຍເນາະ ໂຍ ລາວຊິເອົາງ່າຍໆກໍຄື ຕ້ອງສູງກວ່າຜູ້ຊາຍເດ້ເນາະ. ແມ່ນ ໜຶ່ງມາສູງ ສອງມາກະຮູບຮ່າງເຮົາກະພໍດີຊາວບ້ານຊາວເມືອງຫັ້ນລະ. ໂດຍ ໂດຍ ໂດຍ. ຊິເອົາຈ່ອຍ ຊິເອົາຫຼາຍກະເອົາແລ້ວແຕ່ ເອົາແຕ່ແນ່. ຖ້າວ່າຈ່ອຍໜ້າຕາດີເດ້ຈ້ະ ບໍ່ແຮງເດ້ເນາະ. ເອົາງ່າຍໆ ຄືໃຫ້ມີເນື້ອມີໜັງແດ່ຫັ້ນນະ. ໂດຍ. ຄືສັງເກດມານີ້ ເອື້ອຍນີ້ບໍ່ຄ່ອຍມັກເວົ້າເນາະ. ແມ່ນ. ແລ້ວເວລາລົມຜູ້ບ່າວແຫຼະ ເຮັດແນວໃດບັດນີ້? ໃຫ້ເພິ່ນຊວນຄຸຍບໍ? ລາວເປັນຄົນແບບວ່າ ເຈົ້າຖາມມາຂ້ອຍກໍຕອບ. ແມ່ນ. ຊິໃຫ້ຂ້ອຍຊວນເຈົ້າຕອບ ຊວນເຈົ້າຖາມນີ້ບໍ່ໄດ້ ເພາະວ່າທາງເອື້ອຍລາວເປັນຄົນແບບວ່າ ໂດຍ ຖ້າເຈົ້າຢາກຮູ້ເລື່ອງຫຍັງ ເຈົ້າຕ້ອງຖາມຂ້ອຍມາ ຂ້ອຍຊິຕອບເຈົ້າໄດ້. ກໍບໍ່ເວົ້າຍາວອີກໄດ໋ ຄືຖາມຄຳຕອບຄຳຫັ້ນນະ ກໍເປັນສະໄຕຂອງເພິ່ນແນວນີ້ນະ. ໂດຍ ໂດຍ. ນ້ອງເອື້ອຍຄືຊິເປັນຄົນແບບໃຈເຢັນເນາະ. ແມ່ນ. ອາດຊິເປັນຄົນໃຈເຢັນຫັ້ນນະ. ໂດຍ ໂດຍ ໂດຍ. ເປັນຄົນທີ່ວ່າເວົ້າຈາບໍ່ແພ້ບໍ່ເຜື່ອນໃຜເນາະ. ແມ່ນ. ບໍ່ພ້າວບໍ່ຮີບໄປທາງໃດອີກ. ບໍ່ວ່າເພິ່ນຊິແຊັດມາຍາວເປັນຫາງວ່າວ ເອື້ອຍຕອບໂລຍຄຳດຽວນະກະ ໂຍ ເອົາງ່າຍໆ ກໍຄືມັນລວມໆ ກໍຄືມັນຖືກເບິດທຸກຢ່າງ ກໍໂດຍຢ່າງດຽວເລີຍເນາະ. ຄຳນີ້ກໍຖືກເລີຍ ໂດຍ ຄຳນີ້ກໍຖືກເລີຍ ໂດຍພໍ. ໂດຍ ແຕ່ທາງເອື້ອຍຄິດວ່າເນາະ ຄັນວ່າມີຄົນໂອ້ຄົນລົມແລ້ວເນາະ ປະມານຈັກເດືອນຈັກປີຈັ່ງຊິຕັດສິນໃຈແບບໃຊ້ຊີວິດຄູ່ກັບເພິ່ນຫັ້ນນະ? ວ່າເປັນຕາໄດ້ອັນທາງ ຖ້າວ່າເຂົາຈິງໃຈເນາະ ເຮົາກະ ໂດຍ ໂອເຄເນາະ. ກະບໍ່ຫຼາຍເດືອນ. ແມ່ນ. ເນາະ. ແມ່ນ. ໂດຍ ໂດຍ ໂດຍ. ຄັນລະວ່າ ຄັນແບບຜູ້ບ່າວຫັ້ນນະ ເພິ່ນຈິງໃຈກັບເຮົາ ເພິ່ນແບບວ່າເຮົາໝັ້ນໃຈແລ້ວລົມກັບຄົນນີ້ນະເອີຍເນາະ. ແມ່ນ. ໂດຍ. ພ້ອມສະຫຼະເລີຍນະ. ບໍ່ລົມຍາວອີກແລ້ວວ່າ ສະຫຼະໂສດເລີຍເນາະ. ໂດຍ. ຄອງໂສດມານີ້ 30 ກວ່າປີເນາະ. ແມ່ນ. ໂດຍ ໂດຍ ກໍຄືແບບເພິ່ນຕ້ອງເຮັດແບບຫຍັງແດ່ເອື້ອຍ ຈັ່ງຊິໝັ້ນໃຈຫັ້ນນະ ຈັ່ງຊິຕັດສິນໃຈຝາກຊີວິດໄວ້ກັບເພິ່ນໄດ້ຫັ້ນນະ? ຕ້ອງເຮັດໃຫ້ເອື້ອຍເຫັນກ່ອນນະ ເອື້ອຍຈັ່ງແບບວ່າ ຈັ່ງ ຕ້ອງມີຂໍ້ໃດແດ່ ການຕັດສິນໃຈແບບ ຄົນນີ້ໂອເຄແລ້ວແບບນີ້ຫັ້ນນະ ຕ້ອງໃຫ້ເພິ່ນເຮັດຫຍັງແດ່ໃຫ້ເຫັນກ່ອນເນາະ ຫຼືວ່າແນວໃດ? ຫຼືວ່າຕ້ອງຄຸຍກັນກ່ອນບໍ່? ຍັງບອກບໍ່ໄດ້ບໍ່? ຍັງບອກບໍ່ໄດ້. ບາງເທື່ອເຮົາເວົ້າໄປ ບາງເທື່ອເຮົາເວົ້າຊະ ຄຳນີ້ບັດ ເຮັດຄຳນີ້ຖືກໃຈ ໂອ້ຍ ເອົາຄົນນີ້ຊະ ວ່າແຮງຢູ່ເນາະ ໃຈຄົນເຮົາບໍ່ແນ່ບໍ່ນອນເນາະ. ໂດຍ ໂດຍ ໂດຍ. ເອົາໄປມາພິກຄືຝ່າມືນີ້ກໍມີຄືກັນເນາະ. ບາງເທື່ອເຮົາແນ່ວ່າ ຂ້ອຍຊິເອົາຄົນນີ້ ເອົາຄົນທີ່ດີແບບນີ້ແບບນີ້ຫັ້ນນະ ແຕ່ຄວາມເປັນຈິງແລ້ວມັນອາດຊິເປັນແບບນີ້ແບບນີ້ກໍມີຄືກັນເນາະ. ຜູ້ບ່າວແຖວບ້ານນີ້ບໍ່ໄດ້ເຂົ້າມາຈີບມາໂອ້ມາລົມບໍ່ເອີຍ? ຜູ້ບ່າວກໍຈະອຶດກະເດກະດໍເນາະ ຜູ້ບ່າວນີ້ກໍໄດ້ ຫຼືວ່າອາດຊິມີ ແຕ່ວ່າທາງເອື້ອຍເພິ່ນອາດຊິບໍ່ຖືກໃຈ. ຫຼືວ່າກາງຄ່ຳກາງຄືນເອື້ອຍກໍໄປຫຼິ້ນໄປທ່ຽວຢູ່ບໍ່? ບໍ່ ບໍ່ໄດ້ໄປໃສ. ມາແຕ່ ໄປທາງໃດເລີຍ ເຮັດຂອງກິນຢູ່ເຮືອນ ແລ້ວກໍເນາະ ນອນ. ນັ້ນແຫຼະສາເຫດທີ່ແບບວ່າບໍ່ໄດ້ຄ່ອຍມີຜູ້ບ່າວເນາະ ເພາະວ່າທາງເອື້ອຍກໍຄືແບບວ່າ ມາແຕ່ຂາຍເຄື່ອງກໍອາບນ້ຳກິນເຂົ້າກິນນ້ຳ ເຮົາເມື່ອຍເນາະ ຂາຍເຄື່ອງ ແມ່ນ ເຮົານັ່ງແບບນີ້ຫັ້ນນະ ໂດຍ ພັກຜ່ອນນອນແບບນີ້ຫັ້ນນະ. ຕື່ນມື້ເຊົ້າມາກໍຕ້ອງໄດ້ລົງຕະຫຼາດແມ່ນບໍ່? ຕອນເຊົ້າຫັ້ນບໍ່ໄດ້ລົງ ເພາະວ່າແມ່ລາວລົງແຫຼະ ເຮັດວຽກຢູ່ເຮືອນຖ້າ. ທຸກໆເຊົ້າແມ່ຕ້ອງລົງໄປຊື້ເຄື່ອງມາໃຫ້? ແມ່ນ. ໂອ້ ໂດຍ ໂດຍ ໂດຍ. ກໍມີແມ່ຊ່ອຍ. ໂດຍ. ບັດນີ້ກໍເລີຍເປີດໃຈຫາຜູ້ບ່າວກ່ອນ ບາງເທື່ອແມ່ກໍໃຫ້ແມ່ເຊົາເມື່ອຍຊະ. ແມ່ນ. ຊິໃຫ້ຜົວລົງໄປຕະຫຼາດບັດນີ້ ແນວນີ້ຊະເນາະ. ໂດຍ ໂດຍ. ໂດຍ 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 ໂດຍ. ຈັ່ງໃດກໍເປັນກຳລັງໃຈໃຫ້ເນາະ. ແມ່ນ. ໃຫ້ພົບພໍ້ເນື້ອຄູ່ໄວໆເນາະເອື້ອຍເນາະ. ແມ່ນ. ຄົນດີໆເຂົ້າມາໃນຊີວິດຫັ້ນແຫຼະ. ຊິເປັນໜຸ່ມໃດກໍຂໍໃຫ້ໂຊກດີວ່າຊັ້ນຊະເນາະ. ໂດຍ. ແລ້ວເຮົາກໍຊິໄດ້ເອົາເຟສທາງຜູ້ສາວເພິ່ນໄປແຈກໜຸ່ມໆ ໂດຍ ວ່າຊັ້ນຊະເນາະ. ແນວໃດທາງສາວນ້ອຍມີຫຍັງຖາມເພິ່ນ ກໍໂອເຄນະ ສະເໝີເນາະ. ໂດຍ. ກໍຢາກໃຫ້ທາງເອື້ອຍເພິ່ນໄປພັກຜ່ອນກ່ອນເດ້. ແມ່ນ ເພາະວ່າມັນກໍລົມແດ່ເນາະ. ໂດຍ ໂດຍ ໂດຍ. ສະບາຍດີເດີເອື້ອຍ. ໂດຍ ສະບາຍດີເດີ. ສະບາຍດີ.